ມາຮອດແລ້ວເດີເສັ້ນທາງນີ້ ມາຮອດພີ້ແລ້ວ ໃກ້ຊິເຖິງຈຸດໝາຍແລ້ວດຽວນີ້ ກຳລັງຕະລຸມບອນ ອີກບໍ່ດົນພີ່ນ້ອງ ປະມານໝ່ອງ 3 ຫຼື 4 ວັນເນາະ. ມື້ນີ້ 3 ໂມງ ມື້ນີ້ 3 ໂມງບໍ່? ໝໍຊິຄຸຍມາເພີ່ມອີກອັນໜຶ່ງ. ບັດນີ້ເພິ່ນວ່າ ຢ່າສຸໄລລືມຖິ້ມພົງພັນພີ່ນ້ອງເກົ່າເຮົາເດີ ຢ່າໄດ້ລະເຜົ່າເຊື້ອໜີໄປຍ້ອງຜູ້ອື່ນດີ ສາມັກຄີກັນເຂົ້າໂຮມກັນໃຫ້ເປັນໝູ່ ພີ່ນ້ອງເອີຍ ຢ່າໄດ້ເພແຕກມ້າງຄືນ້ຳຖືກເຂົ້າໜຽວ ພີ່ນ້ອງ. ເພິ່ນວ່າຄວາມສາມັກຄີເປັນກ້ອນກຸ່ມ ຫຼືວ່າເປັນກ້ອນກຳລັງແຫ່ງຄວາມສຳເລັດເດີພີ່ນ້ອງເດີ. ເສັ້ນທາງແຫ່ງຄວາມຢາກໄດ້ ແຫ່ງຄວາມຢາກເຫັນຂອງພໍ່ແມ່ປະຊາຊົນ ພາຍໃນບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດຂອງພວກເຮົາເນາະ ກໍພາກັນປຸກລະດົມກັນພີ່ນ້ອງ ຂົນຂວາຍຫາທາງດ້ານປັດໄຈ ທາງດ້ານວັດຖຸ ທາງດ້ານເງິນຄຳເນາະ ປະກອບສ່ວນທາງດ້ານແຮງງານ. ດັ່ງນັ້ນແລ້ວ ພໍ່ແມ່ພີ່ນ້ອງປະຊາຊົນພາຍໃນບ້ານຫ້ວຍຂອງພວກເຮົາ ກໍຈຶ່ງໄດ້ຕົກລົງກັນສ້າງສາຍທາງເບຕົງພີ່ນ້ອງ ໄດ້ຫຼາຍເສັ້ນທາງຢູ່ໃດເນາະ. ສະເພາະໃນບ້ານຫ້ວຍນີ້ປະກອບມີທັງເບິດ 32 ໜ່ວຍເດີພີ່ນ້ອງເດີ ລວມທັງເບິດນີ້ແມ່ນ 600 ກວ່າຄອບຄົວພຸ້ນລະເນາະ. ຄັນມາເວົ້າເຖິງອາຊີບຫຼັກໆ ແລ້ວກໍແມ່ນການເຮັດນາປູກເຂົ້າເປັນຕົ້ນຕໍ ແລະ ອາຊີບເສີມທາງດ້ານການປູກຝັງລ້ຽງສັດອື່ນໆ ພີ່ນ້ອງເອີຍ. ການມີຊີວິດຮ່ວມກັນໄດ້ມີຄວາມສະໝັນສາມັກຄີເປັນສ່ວນໃຫຍ່ ຊຶ່ງມັນພົ້ນເດັ່ນອອກມາໄດ້ ຄືການຊ່ວຍເຫຼືອເຊິ່ງກັນແລະກັນທາງດ້ານວຽກງານສ່ວນລວມ ແລະ ວຽກສ່ວນຕົວເນາະ. ເຊັ່ນຕົວຢ່າງ ຢູ່ໃນການກໍ່ສ້າງທາງເບຕົງ ສາມສີ່ເສັ້ນທາງທີ່ຜ່ານມາ ໂດຍແມ່ນໄດ້ທຶນຮອນມາຈາກພໍ່ແມ່ປະຊາຊົນພາຍໃນບ້ານ ແລະ ຍາດພີ່ນ້ອງຢູ່ບ່ອນອື່ນບ່ອນໄກເນາະ ທີ່ໄດ້ຍື່ນມືເຂົ້າມາຊ່ອຍຕອບສະໜອງເນາະ ຊ່ອຍປະກອບສ່ວນກັນ ຜູ້ລະເລັກຜູ້ລະນ້ອຍພີ່ນ້ອງ. ສະນັ້ນແລ້ວເນາະ ຈຶ່ງວ່າສາຍທາງນີ້ພວກເຮົາກໍໄດ້ຈາກຢາດເຫື່ອແຮງງານຂອງພໍ່ແມ່ປະຊາຊົນພາຍໃນບ້ານຫ້ວຍຢ່າງເຂັ້ມແຂງ. ແນວໃດກໍຕາມພີ່ນ້ອງ ໃນການສ້າງສາພັດທະນາຂອງພວກເຮົາກໍໄປເປັນແຕ່ລະບ່ອນແຕ່ລະບ່ອນເນາະ ແຕ່ລະຍ່ານກໍມີການປຸກລະດົມກັນ ມີພາເຂົ້າ ມີເຂົ້າໜົມບໍ ມີເຂົ້າປຸ້ນບໍ ມີຫຼາຍຢ່າງເລີຍພີ່ນ້ອງ ເພື່ອຮັບຕ້ອນຄວາມສະໝັນສາມັກຄີເນາະ ມີນ້ຳມີຫຍັງຫັ້ນລະເນາະ ຮັບຕ້ອນກັນ. ອັນນີ້ແຫຼະເພິ່ນວ່າສາມັກຄີມີພະລັງພີ່ນ້ອງເນາະ. ເອົາ ຂໍຂອບອົກຂອບໃຈເດີ. ທ້າຍສຸດນີ້ກໍຂໍອວຍໄຊໃຫ້ພອນແກ່ຄະນະການນຳຂອງບ້ານ ເຖົ້າແກ່ແນວໂຮມ ຄູບາອາຈານ ພ້ອມທັງພໍ່ແມ່ປະຊາຊົນທຸກໆພາກສ່ວນ ພີ່ນ້ອງເອີຍ ທີ່ໄດ້ຍື່ນມືເຂົ້າມາຊ່ວຍໃນປັດຈຸບັນນີ້ເນາະ. ຂໍໃຫ້ປະສົບຕັ້ງແຕ່ຄວາມສຸກຄວາມຈະເລີນ ປະສົບຜົນສຳເລັດໃນໜ້າທີ່ການງານ. ຖ້າເປັນທະຫານ ພະນັກງານຕຳຫຼວດ ກໍຂໍໃຫ້ໄດ້ເລື່ອນຍົດເລື່ອນຊັ້ນເດີພີ່ນ້ອງເດີ. ຖ້າເປັນແມ່ຄ້າຊາວຂາຍ ກໍຂໍໃຫ້ລ່ຳລວຍເຮັງໆ ເຮັດໄຮ່ເຮັດນາ ຂໍໃຫ້ໄດ້ໝານເຂົ້າ. ໂອ້ຍເນາະ ຂໍໃຫ້ທຸກໆທ່ານນັ້ນຈົ່ງຈະເລີນຮຸ່ງເຮືອງ ສ້າງສາພັດທະນາ ໃຫ້ກ້າວຂຶ້ນໄປເປັນຂັ້ນຕອນເປັນຂັ້ນຕອນພ້ອມໆກັນເນາະ. ຂໍກ່າວຄຳວ່າ ສະບາຍດີ ສະບາຍດີກ່ອນເດີພີ່ນ້ອງເດີ ເດີ.